ໃນວັນທີ 19 ສິງຫາ 2026 ນີ້ ທີ່ກະຊວງປ້ອງກັນປະເທດ, ສະຫາຍ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນ ກອງທັບປະຊາຊົນລາວ ພ້ອມຄະນະ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງສະຫາຍພັນເອກພິເສດ ເຈິນ ທິທຽນ ຮອງທີ່ປຶກສາທູດປ້ອງກັນຊາດຫວຽດນາມ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜູ້ຮັບຜິດຊອບວຽກງານຊາຍແດນຄົນໃໝ່. ໂອກາດນີ້ ສະຫາຍ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນ ກອງທັບປະຊາຊົນລາວ ໄດ້ກ່າວຕ້ອນຮັບສະຫາຍພັນເອກພິເສດ ເຈິນ ທິທຽນ ຮອງທີ່ປຶກສາທູດປ້ອງກັນຊາດຫວຽດນາມປະຈຳລາວຄົນໃໝ່ຢ່າງອົບອຸ່ນ, ເຕັມໄປດ້ວຍໄມຕີຈິດມິດຕະພາບ ຖານອ້າຍນ້ອງທີ່ມີສາຍພົວພັນແບບພິເສດທີ່ເປັນມູນເຊື້ອມາແຕ່ດົນນານ, ພ້ອມທັງສະແດງຄວາມຍິນດີຕໍ່ການມາຮັບໜ້າທີ່ໃໝ່, ພ້ອມກັນສືບຕໍ່ມູນເຊື້ອຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ, ສອງພັກ, ສອງກອງທັບລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໝັ້ນຄົງທະນົງແກ່ນຊົ່ວກາລະນານ. ພ້ອມກັນນີ້ ສະຫາຍພັນເອກພິເສດ ເຈິນ ທິທຽນ ຮອງທີ່ປຶກສາທູດປ້ອງກັນຊາດຫວຽດນາມປະຈຳລາວ ຜູ້ຮັບຜິດຊອບວຽກງານຊາຍແດນຄົນໃໝ່ ກໍໄດ້ກ່າວສະແດງຄວາມຂອບໃຈຕໍ່ສະຫາຍ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນ ກອງທັບປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເຮັດສຳເລັດໜ້າທີ່ການເມືອງໃຫ້ດີ, ສືບຕໍ່ຮັດແໜ້ນສາຍພົວພັນລະຫວ່າງສອງຊາດ, ສອງກອງທັບລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ.